ສະບາຍດີທ່ານຜູ້ຊົມທີ່ຮັກແພງ, ຊ່ອງສາຍນ້ຳຂອງພາທ່ານມາຊົມພິທີສູດພະໄຕປິດົກຢູ່ດ້ານໜ້າ ຂໍອະໄພ ຢູ່ດ້ານໃນກົມມະລຽນຂອງພະທາດຫຼວງວຽງຈັນ ພາຍຫຼັງໄດ້ຈັດພິທີແຫ່ພະໄຕປິດົກ ເມື່ອຕອນບ່າຍຂອງວັນຈັນທີ 26 ມັງກອນ 2026. ສຳລັບງານຄັ້ງນີ້ນີ້ກະມີສາມພິທີໃຫຍ່ເນາະ ຄືພິທີເປີດງານສະຫຼອງປຶ້ມພະໄຕປິດົກລາວ, ພິທີສະຫຼອງອາຄານປະທານສູນກາງອົງການພຸດທະສາສະໜາສຳພັນລາວ ແລະ ພິທີຫົດສົງເຖລາພິເສກ ຫຼື ຫົດຄູບາອາຈານເພື່ອເລື່ອນຊັ້ນຄູບາ. ງານເລີ່ມແຕ່ວັນຈັນວັນທີ 26 ມັງກອນ ເຖິງວັນເສົາວັນທີ 31 ມັງກອນ 2026. ວັນທີ 26 ມັງກອນນີ້ແມ່ນພິທີແຫ່ພະໄຕປິດົກ ແຫ່ຈາກສວນເຈົ້າຟ້າງຸ່ມໄປຫາພະທາດຫຼວງ ປະກອບດ້ວຍຫຼາຍຂະບວນຄຶກຄື້ນ ດັ່ງທີ່ທ່ານໄດ້ເຫັນຢູ່ຊ່ອງຕ່າງໆມາແລ້ວ. ສຳລັບວິດີໂອນີ້ນີ້ ຖ່າຍຕອນບ່າຍວັນອັງຄານວັນທີ 27 ມັງກອນ ເປັນພາບພິທີສູດພະໄຕປິດົກ ທີ່ເລີ່ມມາແຕ່ເວລາ 8 ໂມງປາຍ ແລະ ສູດໄປເຖິງເວລາ 20 ໂມງ. ຕອນນີ້ມາທຳຄວາມຮູ້ຈັກ ແລະ ເຂົ້າໃຈກ່ຽວກັບຄຳວ່າພະໄຕປິດົກ. ຫຼາຍຄົນອາດຈະຍັງບໍ່ທັນເຂົ້າໃຈ ເພາະວ່າເປັນຄຳມາຈາກພາສາບາລີ. ຄຳວ່າໄຕ ແປເປັນພາສາລາວນີ້ ແປກົງນີ້ກໍວ່າ ແປວ່າຈຳນວນສາມ ຫຼື ສາມ. ຄຳວ່າປິດົກ ແປຄວາມໝາຍເປັນແປນ ແປກົງແປວ່າກະຕ່າ. ສ່ວນຄຳວ່າພະ ໝາຍເຖິງຜູ້ທີ່ຫຼາຍຄົນເຄົາລົບນັບຖື ໃຊ້ນຳໜ້າຄົນຜູ້ທີ່ນຳພາປະຕິບັດພະທຳຄຳສອນຂອງພະພຸດທະເຈົ້າ, ຜູ້ທີ່ໃຫ້ແນວທາງປະຕິບັດຕົນໃຫ້ພົ້ນຈາກສິ່ງທີ່ບໍ່ດີໄປສູ່ສິ່ງທີ່ດີ, ຜູ້ໃຫ້ຄຳພີ ຜູ້ມີຄວາມຮູ້ ຫຼື ຜູ້ໃຫ້ຄວາມຮູ້ດ້ານລັດທິສາສະໜາຕ່າງໆ ເປັນຕົ້ນແມ່ນພະພຸດທະເຈົ້າເນາະ ຫຼືວ່າເປັນຄຳນຳໜ້າຄຳພີທາງສາສະໜາຕ່າງໆເນາະ ກໍຄືຄຳວ່າພະໄຕປິດົກນີ້ລະເນາະ. ແລ້ວມາເວົ້າເຖິງຄຳສັບວ່າໄຕປິດົກນີ້ເນາະ ແປຕາມໂຕແປວ່າກະຕ່າສາມຄຳພີນີ້ແຫຼະ ແປສອດຄ່ອງກັບເນື້ອໃນຄຳພີ ກໍແປວ່າສາມໝວດຄຳພີ ສາມກຸ່ມຄຳພີ ຫຼື ສາມກອງຄຳພີ. ພະໄຕປິດົກກໍແປວ່າພະຄຳພີສາມໝວດຂອງສາສະໜາພຸດ ທີ່ປະມວນຄຳສັ່ງສອນຂອງພຸດທະສາສະໜາ ທີ່ສືບທອດກັນມາຕັ້ງແຕ່ພຸດທະສະຕະວັດທີ 1 ຈົນເຖິງປັດຈຸບັນ. ພະໄຕປິດົກແບ່ງເປັນສາມກອງໃຫຍ່. ໜຶ່ງ ພະວິໄນປິດົກ ຫຼື ໝວດພະວິໄນ ກໍຄືໝວດທີ່ເປັນທຳມະນູນ ຫຼື ກົດລະບຽບຂອງພະສົງ. ສອງ ໝວດປະສູດຕັນຕະປິດົກ ຫຼື ໝວດພະສູດ. ສາມ ພະອະພິທຳມະປິດົກ ຫຼື ໝວດພະອະພິທຳ. ບັດນີ້ມາຟັງຄວາມໝາຍຂອງແຕ່ລະໝວດຕື່ມ. ໜຶ່ງ ໝວດພະວິໄນນີ້ແປ ແມ່ນລະບຽບວິໄນຂອງພະສົງສາມະເນນ ແລະ ພິກຂຸນີ ແມ່ຊີ ແມ່ຂາວ ມີທັງໝົດຫ້າຄຳພີ 21,000 ພະທຳມະຂັນ ຫຼື 21,000 ຫົວບົດ. ພະທຳມະຂັນນີ້ແປວ່າຫົວບົດເດີ. ສຳລັບໝວດພະສູດ ຫຼື ພະສຸດຕັນຕະປິດົກນີ້ ອັນທີສອງນີ້ແມ່ນປະມວນຄຳເທດສະໜາ ຫຼື ຄຳສົນທະນາໂຕ້ຕອບຂອງພະພຸດທະເຈົ້າ ໃນໂອກາດຕ່າງໆ ຢູ່ສະຖານທີ່ ຫຼື ກັບບຸກຄົນຕ່າງໆ ມີທັງເປັນບົດເທດສະໜາແບບຍືດຍາວ, ບົດສົນທະນາຖາມຕອບ ແລະ ແກ້ໄຂບັນຫາຕ່າງໆ. ໝວດພະສູດແບ່ງເປັນຫ້າຄຳພີ ມີທັງໝົດ 21,000 ພະທຳມະຂັນ ຫຼື 21,000 ຫົວບົດ. ອັນທີສາມນີ້ ໝວດພະອະພິທຳ ຫຼື ພະອະພິທຳປິດົກ ແມ່ນປະລະມັດຖະທຳ ຫຼື ທຳມະຊັ້ນສູງ ທີ່ເປັນພຸດທະປລັດຊະຍາ ຫຼື ເປັນທິດສະດີຕົ້ນຕໍຂອງສາສະໜາພຸດ ໂດຍມີເນື້ອໃນສີ່ຄຳພີ ຫຼື ສີ່ຫົວຂໍ້ໃຫຍ່ ແຕ່ມີຫຼາຍຫົວບົດ ມີເຖິງ 42,000 ພະທຳມະຂັນ ຫຼື 42,000 ຫົວບົດ. ໂຮມເຂົ້າກັນທັງໝົດສາມປິດົກນີ້ມີ ຫຼືວ່າສາມໝວດຄຳພີນີ້ກະມີ 84,000 ພະທຳມະຂັນ ຫຼື 84,000 ຫົວບົດ. ສຳລັບວັນທີ 27 ອັນພິທີສູດນີ້ແມ່ນສູດກ່ຽວກັບພະວິໄນປິດົກ. ວັນທີ 28 ສູດພະສຸດຕັນຕະປິດົກ. ວັນທີ 29 ສູດພະອະພິທຳປິດົກ. ສຳລັບການແປຈາກພາສາບາລີ ແລະ ຈັດພິມຄັ້ງນີ້ ໄດ້ຈັດພິມເປັນພາສາປາລີ ຈຳນວນ 1,250 ຊຸດ, ລາຄາຊຸດລະ 9,999,000 ກີບ. ຈັດພິມເປັນພາສາລາວຈຳນວນ 3,750 ຊຸດ, ຊຸດລະ 9,999,000 ກີບ, ລາຄາເທົ່າກັນ. ສຳລັບວັນສຸກ ວັນທີ 30 ມັງກອນ 2026 ເວລາ 8 ໂມງ ພິທີຫົດສົງເຖລະພິເສກ ຄະນະສົງທີ່ຈັດທຳພະໄຕປິດົກລາວ 13 ອົງ ຢູ່ເດີ່ນໜ້າຫໍທຳມະສະພາ ວັດທາດຫຼວງເໜືອ ນະຄອນຫຼວງວຽງຈັນ. 16 ໂມງ ພິທີຍົກຍອດຊໍ່ຟ້າກຸຕິອາຄານປະທານສົງສູນກາງ ອປສ ຈຳນວນເຈັດຍອດ. 17 ໂມງ ພິທີສູດປະລິດຕາມົງຄຸນກຸຕິອາຄານປະທານສູນກາງ ອປສ. 18 ໂມງນີ້ ພິທີປາຖະກະຖາຄວາມໝາຍສຳຄັນຂອງພະໄຕປິດົກ ຢູ່ເດີ່ນໜ້າຮູບປັ້ນພະເຈົ້າໄຊຍະເສດຖາທິລາດ ນະຄອນຫຼວງວຽງຈັນ. ສ່ວນວັນທີ 31 ມັງກອນ 2026 ເວລາ 7 ໂມງ ພິທີໃສ່ບາດຖວາຍສັງຄະທານພະສົງ 130 ອົງ ຢູ່ກຸຕິອາຄານປະທານສົງສູນກາງ ອປສ. 11 ໂມງເຄິ່ງ ພະສົງສາມະເນນສັນເພນຢູ່ຫໍທຳມະສະພາ. ສຳລັບຍາດໂຍມກໍຮັບປະທານອາຫານເຊັ່ນດຽວກັນ ພາເຂົ້າສາມັກຄີ. ບາດນີ້ມາເວົ້າເຖິງຄວາມເປັນມາຂອງການສັງລວມພະໄຕປິດົກທັງສາມໝວດໃນຍຸກກ່ອນເນາະ. ໄປຊ່ວຍອັນນີ້ກໍເໝິດ. ພາຍຫຼັງພະພຸດທະເຈົ້ານິບພານ ຫຼື ເສຍຊີວິດຢູ່ແຄວ້ນມັນລະ ເມືອງປາວາ ຫຼື ເມືອງກຸສິນາລາ ແຂວງອຸດຕະລະປະເທດ ປະເທດອິນເດຍ ນິບພານໄດ້ປະມານ 3 ເດືອນ ພະສົງໃນແຄວ້ນນີ້ໄດ້ສັງຄາຍະນາ ຫຼື ສະສາງສັງລວມຄືນພະວິໄນຄຳສອນ ແລະ ພາກປະຕິບັດຕ່າງໆ ໃນຫຼັກທຳມະຂອງພະພຸດທະເຈົ້າ ເປັນຄັ້ງທຳອິດ ໂດຍການເປັນປະທານຂອງພະມະຫາກັດສະປະ. ມີພະສົງເຂົ້າຮ່ວມ 500 ອົງ. ຄັ້ງທີສອງ ໄດ້ສັງຄາຍະນາ ຫຼື ສັງລວມ ຢູ່ເມືອງເວສາລີ ແຄວ້ນວັດຊີ ປະເທດອິນເດຍ. ພາຍຫຼັງພະພຸດທະເຈົ້ານິບພານໄດ້ 100 ປີ ໂດຍການເປັນປະທານຂອງພະຍະສະກາກັນລະກາບຸດ ມີພະສົງເຂົ້າຮ່ວມ 700 ອົງ. ຄັ້ງທີສາມ ສັງຄາຍະນາ ຫຼື ສັງລວມໃນຍຸກຂອງພະເຈົ້າອະໂສກະລາດ. ຫຼັງຈາກພະພຸດທະເຈົ້ານິບພານແລ້ວປະມານ 200 ກວ່າປີ, ພະເຈົ້າອະໂສກະລາດເປັນເຈົ້ານະຄອນປະຕາລີບຸດ ແຄວ້ນມະຄົດ ປະເທດອິນເດຍ ໂດຍການເປັນປະທານຂອງພະໂມກຄະລີບຸດ ຕິສະເຖລະ ຫຼື ພະອຸປະຄຸດ ມີພະສົງເຂົ້າຮ່ວມ 1,000 ອົງ ອຸປະຖຳໂດຍພະເຈົ້າອະໂສກະລາດ. ຄັ້ງນີ້ໄດ້ຄົ້ນຄວ້າສັງລວມເປັນເວລາ 9 ເດືອນ ແລະ ການສັງລວມຄັ້ງນີ້ໄດ້ໃສ່ຊື່ຄຳພີນີ້ວ່າ ພະໄຕຣປິດົກ ມີຄວາມໝາຍວ່າສາມໝວດຄຳພີຂອງສາສະໜາພຸດ. ເອົາລະ ທ່ານຜູ້ຊົມຟັງທີ່ຮັກແພງ ມາຮອດນີ້ ຊ່ອງສາຍນ້ຳຂອງຂໍຢຸດວິດີໂອຕອນນີ້ໄວ້ພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ຂໍໃຫ້ພອນທຸກທ່ານຈົ່ງໂຊກດີມີຄວາມສຸກ ຮັ່ງມີທຸກຄົນ. ຂໍໃຫ້ທຸກທ່ານຈົ່ງຊ່ວຍກົດໄລກົດແຊໃຫ້ເດີເຈົ້າ. ສະບາຍດີ. ຊົມບັນຍາກາດຕໍ່ໄປ. ເບິ່ງສະພາບແວດລ້ອມຢູ່ໃນເດີ່ນທາດຫຼວງ. ເຊິ່ງປັດຈຸບັນນີ້ໃນເດີ່ນທາດຫຼວງກໍເພິ່ນກຳລັງສູດຢູ່ເນາະ. ການສູດນັບຕັ້ງແຕ່ວັນທີ 27 ທີ 28 ທີ 29 ມັງກອນ 2026 ເນາະ. ວັນທີ 27 ກໍສູດກ່ຽວກັບພະວິໄນ. ທີ 28 ກ່ຽວກັບໝວດພະສູດ. ທີ 29 ສູດກ່ຽວກັບພະອະພິທຳ. ທ່ານຜູ້ຊົມຜູ້ໃດຢູ່ໃກ້ ມີເງື່ອນໄຂມາເຖິງ ມາໄດ້ ກໍເຊີນເຂົ້າຮ່ວມ. ວັນທີ 30 ເນາະ ທີ 30 ນີ້ກໍແມ່ນວັນເສົາ ວັນສຸກເນາະ ວັນສຸກວັນທີ 30 ນີ້ກໍແມ່ນພິທີຫົດສົງເຖລາພິເສກເນາະ ຄະນະສົງ ເປັນການຫົດເພື່ອເລື່ອນຊັ້ນພະສົງ 13 ອົງເນາະ ພະສົງຜູ້ທີ່ເພິ່ນແປພະໄຕປິດົກເປັນພາສາລາວເນາະ ແລ້ວກໍຈັດພິມເປັນພາສາບາລີ ແລະ ພາສາລາວ. ການຫົດເພື່ອເລື່ອນຊັ້ນ ການເລື່ອນຊັ້ນໝາຍເຖິງວ່າ ສົມມຸດວ່າເລື່ອນຊັ້ນເປັນ ທຳອິດບອກເປັນຄູບາ ຫົດເທື່ອທີໜຶ່ງກໍເປັນຍາຄູ ທີສອງເປັນຍາຊາ ທີສາມເປັນສົມເດັດ ຫຼືວ່າເປັນຊັ້ນອື່ນໆສູງຂຶ້ນໄປ.